ລັດວິສາຫະກິດລາວໂທລະຄົມມະນາຄົມ ແລະ ການສື່ສານ ໄດ້ເປີດໂຕການນຳໃຊ້ລະບົບ 4G ຢູ່ທີ່ແຂວງຈຳປາສັກ. ໃນວັນທີ 31 ມີນາ 2015 ທີ່ໂຮງແຮມຈຳປາສັກແກຣນ ເມືອງປາກເຊ ແຂວງຈຳປາສັກ, ລາວໂທລະຄົມໄດ້ຈັດພິທີເປີດໃຫ້ບໍລິການ 4G LTE ຢ່າງເປັນທາງການຂຶ້ນ ພາຍໃຕ້ການເປັນປະທານຂອງທ່ານ ດຣ. ບຸນທອງ ດີວິໄສ ເລຂາພັກແຂວງ ເຈົ້າແຂວງແຂວງຈຳປາສັກ ແລະ ເປັນກຽດເຂົ້າຮ່ວມມີທ່ານ ດຣ. ທັນສະໄໝ ກົມມະສິດ ຄະນະພັກກະຊວງ, ລັດຖະມົນຕີຊ່ວຍວ່າການກະຊວງໄປສະນີ ໂທລະຄົມມະນາຄົມ ແລະ ການສື່ສານ, ທ່ານ ທອງໃສ ຊານໄຊຍະ ຄະນະພັກກະຊວງ, ເລຂາພັກຮາກຖານ, ຜູ້ອຳນວຍການໃຫຍ່ລາວໂທລະຄົມ ພ້ອມດ້ວຍຄະນະ ແລະ ແຂກຜູ້ມີກຽດຈາກພາກລັດ ແລະ ເອກະຊົນ, ຕາງໜ້າສື່ມວນຊົນ ແລະ ຮ້ານຕົວແທນຈຳໜ່າຍຂອງລາວໂທລະຄົມ ເຂົ້າຮ່ວມຢ່າງພ້ອມພຽງ. ລາວໂທລະຄົມເປັນຜູ້ໃຫ້ບໍລິການທາງດ້ານໂທລະຄົມມະນາຄົມຢ່າງເຕັມຮູບແບບໃນສາທາລະນະລັດປະຊາທິປະໄຕປະຊາຊົນລາວມາຍາວນານກວ່າ 18 ປີແລ້ວ ແລະ ທັງເປັນຜູ້ນຳໃນການໃຫ້ບໍລິການທາງດ້ານຂໍ້ມູນ ຫຼື ດາຕ້າ ໂດຍການຂະຫຍາຍເຄືອຂ່າຍພື້ນທີ່ໃຫ້ບໍລິການ ແລະ ຄວບຄຸມຄຸນນະພາບການໃຫ້ບໍລິການໃນມາດຕະຖານສາກົນ ໂດຍການພັດທະນາທາງດ້ານເທັກນິກ, ການນຳເອົາເຕັກໂນໂລຈີໃໝ່ໆເຂົ້າມານຳໃຊ້ ແລະ ດ້ານອື່ນໆ. ທັງໝົດນີ້ກໍເພື່ອປະກອບສ່ວນເຂົ້າໃນການສ້າງສາ ແລະ ພັດທະນາປະເທດຊາດຕາມທິດທາງພັກລັດທີ່ວາງໄວ້ ເພື່ອຕອບສະໜອງຄວາມຕ້ອງການຂອງລູກຄ້າຜູ້ຊົມໃຊ້, ເພື່ອກຽມຄວາມພ້ອມກ້າວເຂົ້າສູ່ປະຊາຄົມເສດຖະກິດອາຊຽນທີ່ຈະມາເຖິງໄວໆນີ້. ລາວໂທລະຄົມເປີດໃຫ້ບໍລິການ 4G LTE ໃນວັນທີ 26 ເດືອນຕຸລາ 2012 ເພື່ອນຳມາຮັບໃຊ້ກອງປະຊຸມສຸດຍອດອາເຊັມຄັ້ງທີ 9 ທີ່ສາທາລະນະລັດປະຊາທິປະໄຕປະຊາຊົນລາວໄດ້ຮັບກຽດເປັນເຈົ້າພາບ, ໂດຍມີພື້ນທີ່ໃຫ້ບໍລິການໃນນະຄອນຫຼວງເບື້ອງຕົ້ນ 20 ຈຸດ ແລະ ໄດ້ເພີ່ມຂຶ້ນເປັນ 80 ຈຸດໃນປັດຈຸບັນ, ເພື່ອຕອບສະໜອງຄວາມຕ້ອງການຂອງລູກຄ້າທີ່ມີເພີ່ມຫຼາຍຂຶ້ນ ແລະ ມື້ນີ້ກໍເປັນມື້ໜຶ່ງທີ່ມີຄວາມໝາຍຄວາມສຳຄັນຢ່າງຍິ່ງ ແລະ ເປັນບາດກ້າວສຳຄັນໃນວົງການການໃຫ້ບໍລິການດ້ານໂທລະຄົມມະນາຄົມຂອງລາວ, ກໍຄືການຂະຫຍາຍການໃຫ້ບໍລິການ 4G ມາຍັງຕ່າງແຂວງ, ກໍຄືແຂວງຈຳປາສັກ, ເຊິ່ງໃນເບື້ອງຕົ້ນມີພື້ນທີ່ໃຫ້ບໍລິການເຖິງ 30 ຈຸດ ເພື່ອໃຫ້ລູກຄ້າ ແລະ ພໍ່ແມ່ປະຊາຊົນໄດ້ສຳຜັດກັບປະສົບການທີ່ເໜືອລະດັບໃນການໃຫ້ບໍລິການດາຕ້າ 4G ຂອງລາວໂທລະຄົມ ແລະ ຍັງຈະສືບຕໍ່ຂະຫຍາຍພື້ນທີ່ໃຫ້ຄອບຄຸມພາຍໃນແຂວງໃຫ້ຫຼາຍຂຶ້ນ. ນອກຈາກແຂວງຈຳປາສັກແລ້ວ, ຍັງຈະໄດ້ສືບຕໍ່ຂະຫຍາຍໄປຍັງແຂວງອື່ນໆອີກ ເພື່ອຕອບສະໜອງກັບຄວາມຕ້ອງການຂອງລູກຄ້າ ໃຫ້ໄດ້ນຳໃຊ້ເທັກໂນໂລຢີທີ່ທັນສະໄໝວ່ອງໄວ ແລະ ທຽບເທົ່າກັບສາກົນ. ສຳລັບລູກຄ້າທ່ານໃດທີ່ສົນໃຈ, ສາມາດເຂົ້າໄປທົດລອງນຳໃຊ້ ແລະ ເປີດນຳໃຊ້ບໍລິການ 4G ໄດ້ທີ່ສູນບໍລິການລູກຄ້າຂອງລາວໂທລະຄົມໄດ້.